ດອັນນີ້ດູ ຂອບໃຈຫຼາຍໆ ສາມຖົງ. ອັນນີ້ຄືການຂົນສົ່ງຂອງລາວເຮົາພີ່ນ້ອງເນາະ ການເອົາຫີນມາເຮັດເຮືອນ. ໃສ່ຫຍັງ ໃສ່ກະສອບນີ້ບໍ່? ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດໄດ້ເດີນທາງມາທີ່ເມືອງສະໝວຍ ແຂວງສາລະວັນແລ້ວພີ່ນ້ອງເນາະ. ເມືອງສະໝວຍໃນຊ່ວງນີ້ເປັນຊ່ວງທີ່ວ່າລະດູຝົນແລ້ວພີ່ນ້ອງເນາະ. ລະດູຝົນຢູ່ທາງເຂດນີ້ນີ້ແມ່ນຈະຈົນຮອດເດືອນ 12 ພີ່ນ້ອງ ຫຼືວ່າທ້າຍໆປີພຸ້ນແຫຼະເນາະ. ເພາະວ່າທາງເຂດນີ້ນີ້ແມ່ນໄດ້ຮັບລະດູການຈາກຫວຽດນາມ. ມື້ຄືນນີ້ບ່າວໂນດເດີນທາງມາ ພໍດີບັງເອີນມາເຈີກັບ ຜອ ສີຫອມເພິ່ນ. ມື້ວານນີ້ພາກັນແວ່ພັກຢູ່ທີ່ຕົວເມືອງສະໝວຍພີ່ນ້ອງ ເພາະວ່າມາຮອດພີ້ກໍຄ່ຳແລ້ວເນາະ ປະມານ 6 ຫາ 7 ໂມງ 8 ໂມງແລ້ວພີ່ນ້ອງ ຈຶ່ງມາຮອດນີ້ໄດ້ ມືດກຶບເລີຍນະ. ກໍເລີຍວ່າພາກັນແວ່ພັກທີ່ເມືອງສະໝວຍ ແລ້ວກໍຕອນເຊົ້າມື້ນີ້ກໍຊິພາກັນເດີນທາງກັບໄປແຖວເຂດຊົນນະບົດຊາຍແດນລາວຫວຽດນາມພີ່ນ້ອງເນາະ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງ. ຫວ່າງນີ້ບ່າວໂນດຢືນຢູ່ນີ້ກໍຄືຂົວຂ້າມແມ່ນ້ຳເຊໂປນພີ່ນ້ອງເນາະ. ລົດລາງພາຫະນະຢູ່ທາງເຂດນີ້ນີ້ແມ່ນ ໂອ້ຍ ຫຼາຍພີ່ນ້ອງເນາະ. ສ່ວນຫຼາຍກໍຊິແມ່ນລົດຂົນສົ່ງມາແຕ່ປະເທດຫວຽດນາມນະ ທີ່ເຂົາເຈົ້າໃຊ້ເສັ້ນທາງເສັ້ນນີ້ເປັນເສັ້ນທາງສາຍຫຼັກພີ່ນ້ອງເນາະ. ອ້າວ ອັນນີ້ຄືແມ່ນ້ຳເຊໂປນ. ສະບາຍດີໄວລຸ້ນ ໄປໃສນີ້? ໄປຫາຜູ້ສາວ. ຫາຜູ້ສາວ ສາວບ້ານໃດ? ສາວແຖວຫ້ວຍແຫຼະ. ອັນນີ້ຄືຈຸດທີ່ວ່າໄວລຸ້ນຢູ່ທາງເຂດເມືອງສະໝວຍພີ່ນ້ອງ ແຂວງສາລະວັນ ເຂົາມັກມາຫຼິ້ນມາທ່ຽວຢູ່ນີ້ນະ. ເພາະວ່າບັນຍາກາດຢູ່ຫວ່າງນີ້ນີ້ເປັນບັນຍາກາດທີ່ວ່າດີນະ ບັນຍາກາດວິວຫຼັກລ້ານພີ່ນ້ອງ. ພູຂ້າງຫຼັງນີ້ເປັນພູທີ່ວ່າເຊື່ອມຕໍ່ກັບປະເທດຫວຽດນາມ ແລະ ເປັນພູສາຍພູຫຼວງພີ່ນ້ອງ ຂັ້ນລະຫວ່າງລາວກັບຫວຽດນາມນະ. ບັນຍາກາດຊ່ວງນີ້ກໍຄືເຫັນພີ່ນ້ອງເອີຍ ບັນຍາກາດດີນະ ເຖິງວ່າອາກາດຈະໜາວຈະຝົນຕົກ ແຕ່ວ່າທາງນີ້ກໍຈະມີທະເລໝອກນະ ຈົນຮອດເດືອນ 12 ພຸ້ນແຫຼະພີ່ນ້ອງເອີຍ ອາກາດແບບຊີ້. ຖ້າວ່າໄດ້ຝົນແລ້ວກໍຢາກຝົນເກືອບໝົດປີພີ່ນ້ອງເອີຍເນາະ. ເອົ້າ ບັນຍາກາດຊ່ວງນີ້ກະເປັນບັນຍາກາດທີ່ວ່າດີ ບັນຍາກາດຫຼັກລ້ານພີ່ນ້ອງ ວິວຫຼັກລ້ານ ເໝາະແກ່ການມາຫຼິ້ນມາທ່ຽວເມືອງສະໝວຍໃນຊ່ວງນີ້. ຖ້າວ່າຊ່ວງເດືອນ 4 ເດືອນ 5 ກະອາກາດກະຮ້ອນຄືກັນພີ່ນ້ອງ ຮ້ອນຄືກັນ ແຕ່ວ່າຈະບໍ່ຮ້ອນທໍ່ກັບແຂວງເຮົາ. ດຽວຈັກໜ້ອຍບ່າວໂນດກັບ ຜອ ສີຫອມ ກໍຈະເດີນທາງກັນຕໍ່ພີ່ນ້ອງເນາະ ເຂົ້າໄປທີ່ບ້ານຕັງກວນ ຫຼືວ່າຈະເຂົ້າໄປເຂດຊາຍແດນລາວຫວຽດນາມ. ດຽວຕິດຕາມຮັບຊົມໄປນຳກັນ ຍັງອີກຫຼາຍໆໝູ່ບ້ານທີ່ວ່າເຮົາຍັງບໍ່ໄດ້ໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ພີ່ນ້ອງ ນີ້ຄືເສັ້ນທາງທີ່ເຮົາຈະເຂົ້າໄປເນາະ. ເສັ້ນທາງເສັ້ນນີ້ກໍເປັນເສັ້ນທາງລາດຢາງນະ ເປັນເສັ້ນທາງທີ່ວ່າດີພໍສົມຄວນແຫຼະພີ່ນ້ອງ ແຕ່ວ່າເຂົ້າໄປໃກ້ກັບຊາຍແດນລາວຫວຽດນາມ ເສັ້ນທາງມັນກໍຈະເປ່ເພນະ ມັນກໍຈະບໍ່ດີປານໃດ. ຄົນລາວເຮົາໃນເຂດຊົນນະບົດກໍຊິໃຊ້ລົດໄຖແຫຼະພີ່ນ້ອງເອີຍເນາະ ໃນການໄປມາຫາສູ່ກັນຕ່າງໆນະ. ອັນນີ້ຄືອ້າຍທະຫານເຮົາ ເພິ່ນຊິເຂົ້າໄປເມືອງບໍ່ນີ້? ສະບາຍດີ ໄປທາງເດີ ເຂົ້າເມືອງບໍ່? ໂອ້ ອ້າຍທະຫານເຮົາເພິ່ນຊິເຂົ້າເມືອງພີ່ນ້ອງ. ນີ້ແຫຼະຄືການຂົນສົ່ງຢູ່ໃນລາວເຮົາ. ໂອ້ ສະບາຍດີ. ເກັບເອົາຫີນບໍ່ອີ່ແມ່? ເກັບເອົາຫີນເນາະ. ເອົາຫີນມາເຮັດເຮືອນ. ໂອ້ ເຮັດເຮືອນ ເອົາຫີນມາເຮັດເຮືອນ. ໃສ່ຫຍັງ ໃສ່ກະສອບນີ້ບໍ່? ໃສ່ກະສອບແບກ ໂອ້ ໃສ່ກະສອບສະສົມໄວ້ ແລ້ວກະແບກເມືອເນາະ. ໂອ້ ເກັບຫີນແລ້ວກະສູບກອກໄປພ້ອມ. ນີ້ແຫຼະຜູ້ຍິງໃນຊົນເຜົ່າພີ່ນ້ອງເອີຍ ຖ້າບໍ່ສູບບໍ່ມີແຮງນະເນາະ ແມ່ນບໍ່ອີ່ແມ່? ຖ້າບໍ່ສູບກອກແລ້ວບໍ່ມີແຮງ. ບໍ່ມີແຮງ ແມ່ນສູບ ຕ້ອງໄດ້ສູບເນາະ. ມາເກັບເອົາຫີນ ເອົາມາເຮັດເຮືອນເຮັດຊານພີ່ນ້ອງເນາະ. ຫີນອັນນີ້ກະເປັນຫີນທີ່ວ່າເຂົາມາເຮັດຖະໜົນຫົນທາງ ແລະ ເຂົາເຈົ້າເຮັດແລ້ວ ແລ້ວເຂົາກໍປະໄວ້ແບບຊີ້ ຊາວບ້ານເຂົາເຈົ້າກໍມາເກັບເອົາພີ່ນ້ອງ ໃສ່ກະສອບນະ ໃສ່ກະສອບປູນ ໃສ່ກະສອບປູນ ໃສ່ກະສອບປຸຍຕ່າງໆ ແລ້ວກໍໃສ່ລົດໄຖເມືອພີ່ນ້ອງ. ອ້າວ ນີ້ຄືເສັ້ນທາງທີ່ຈະເຂົ້າໄປຂ້າງໃນພີ່ນ້ອງ ກໍຄືເຂົ້າໄປບ້ານຕັງກວນ ຫຼືວ່າເຂົ້າໄປຊາຍແດນລາວຫວຽດນາມນະ. ໃນຊ່ວງນີ້ກໍຄືຊ່ວງທີ່ວ່າຝົນຕົກພີ່ນ້ອງ ຝົນພຳຝົນພອຍແລ້ວນະ ລົງມາ. ອາກາດກໍຄືເຫັນແຫຼະພີ່ນ້ອງເອີຍ ທາງເຂດນີ້ເນາະ ທັງໜາວທັງຝົນເດີ. ບັນຍາກາດກໍຈະແຕກຕ່າງກັບຢູ່ທາງບ້ານເຮົາ. ບ້ານເຮົານີ້ມີແຕ່ຝົນຕົກ ຈະບໍ່ໜາວພີ່ນ້ອງ. ອາກາດຝົນຕົກກໍໄດ້ພີ່ນ້ອງເອີຍເນາະ ອາກາດຝົນຕົກແຫຼະ ຝົນຝອຍຢູ່ທາງນີ້ ທັງລົມທັງຝົນພ້ອມ ບັນຍາກາດດີພີ່ນ້ອງ ນີ້ເຫັນບໍ່? ໂອ້ຍ ຂຸນເຂົາ ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານແຫ່ງຂຸນເຂົາເລີຍນະ ຢູ່ທ່າມກາງຂຸນເຂົາແບບຊີ້ ບັນຍາກາດແບບນີ້ນີ້ຫາຍາກແຫຼະພີ່ນ້ອງນະ. ອີກຕໍ່ໜ້າໄປກໍຊິເປັນສວນເປັນໄຮ່ ອາດຈະເປັນສະຖານທີ່ທ່ອງທ່ຽວ ອີກຕໍ່ໜ້າໄປພີ່ນ້ອງ ອາດຈະເປັນສະຖານທີ່ທ່ອງທ່ຽວ ເພາະວ່າທາງເຂດນີ້ນີ້ຢາກຄືກັບປາກຊ່ອງແດນໜາວພີ່ນ້ອງ ຢາກຄືກັບເມືອງປາກຊ່ອງ ຢູ່ແຂວງຈຳປາສັກຫັ້ນພີ່ນ້ອງ ຈະຄ້າຍໆກັນ ປູກທັງກາເຟກໍໄດ້ ປູກທຸລຽນກໍໄດ້ພີ່ນ້ອງເນາະ ແລ້ວກໍປູກສະຕໍເບີຣີກໍໄດ້ນະ. ດິນທາງນີ້ເປັນດິນທີ່ວ່າປູກຝັງຖືວ່າ ໂອ້ ໄດ້ດີທີ່ສຸດເລີຍພີ່ນ້ອງ. ຜູ້ຄົນທາງເຂດນີ້ນີ້ ເຂົາຈະບໍ່ຄ່ອຍໄດ້ໃຊ້ປຸ໋ຍໃນການປູກຝັງເຄື່ອງຕ່າງໆ ພີ່ນ້ອງເນາະ. ສ່ວນຫຼາຍເຂົາກໍຊິໃຊ້ປຸ໋ຍຄອກ ປຸ໋ຍເຄມີນີ້ຈະບໍ່ໄດ້ໃຊ້ເລີຍ. ອັນນີ້ຄືບ້ານພິນເອພີ່ນ້ອງ ອັນນີ້ຄືໝູ່ບ້ານພິນເອ ແຕ່ວ່າບ່າວໂນດອາດຈະບໍ່ໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບາໂກະກະໂດ ທີ່ວ່າເພິ່ນຢູ່ນຳກັນຢູ່ໃນຂ້າງໃນນີ້. ຢູ່ເຂດນີ້ນີ້ເປັນເຂດໃກ້ກັບເມືອງ ເປັນເຂດໃກ້ກັບເມືອງເຮົາ. ນີ້ເຮືອນຊານກໍຄືເຫັນເດ້ພີ່ນ້ອງເອີຍ ເຮືອນຊານກໍຊິເປັນເຮືອນແບບນີ້ແຫຼະເນາະ ຢູ່ໃນບ້ານພິນເອ. ເຂດນີ້ເປັນເຂດທີ່ວ່າມີໂຮງຈັກໂຮງງານມາແລ້ວຮຽບຮ້ອຍແລ້ວພີ່ນ້ອງ ມາຕັ້ງການຜະລິດຮຽບຮ້ອຍ ກໍຄືໂຮງຈັກຮັບຊື້ມັນສຳປະຫຼັງນະ ມັນຕົ້ນ. ສະນັ້ນຢູ່ທາງເຂດນີ້ນີ້ ເຂົາຈະປູກມັນສຳປະຫຼັງ ມັນຕົ້ນກັນພີ່ນ້ອງ. ຂ້າງເບື້ອງຊ້າຍມືນີ້ຈະເປັນສວນເປັນໄຮ່ຂອງເຂົາ ກໍຄືສວນມັນພີ່ນ້ອງ ມີຢາງບົງ ມີມັນ ມີກາເຟ ທາງນີ້ເຂົາຈະປູກ. ໂອ້ ພູເຂົາທາງໜ້ານີ້ບັກງາມໆເລີຍພີ່ນ້ອງເອີຍເນາະ ພູເຂົາຂ້າງໜ້ານີ້. ວິວທິວທັດທຳມະຊາດໃນຊ່ວງນີ້ຖືວ່າເປັນວິວທິວທັດທີ່ຫຼັກລ້ານພີ່ນ້ອງ ຖ້າວ່າເຮົາເຂົ້າມາໃນເຂດນີ້. ແຕ່ວ່າຖ້າວ່າໃຜມາໃນຊ່ວງເດືອນ 6 ຫາເດືອນ 12 ຕ້ອງໄດ້ກຽມເສື້ອກັນໜາວ ເສື້ອກັນຝົນພີ່ນ້ອງເນາະ ເພາະວ່າຊ່ວງນັ້ນນີ້ຈະເປັນຊ່ວງທີ່ວ່າຝົນຕົກນະ ຝົນຕົກ ເດືອນ 12 ຝົນກໍຍັງຕົກຢູ່. ໂອ້ ບັນຍາກາດພີ່ນ້ອງ ບັນຍາກາດຫຼັກລ້ານເລີຍ ວິວທິວທັດທຳມະຊາດ ບັກງາມ. ອັນນີ້ທາງຫຼັງນີ້ຈະເປັນປ່າສະຫງວນເດີພີ່ນ້ອງເນາະ ຈະເປັນປ່າສະຫງວນ ຈະມີຄ້າຍທະຫານຢູ່ເທິງຫັ້ນ ຢູ່ຂ້າງຫຼັງໂຮງງານນີ້. ສົ້ນໆຕີນພູກໍຊິເປັນໄຮ່ເປັນສວນເຂົາ ແຕ່ວ່າຂຶ້ນໆໄປຂ້າງເທິງນີ້ ມີສັດປ່າສະຫງວນຫຼາຍພີ່ນ້ອງ ເປັນຂາແດງນະ ເປັນເສືອພີ່ນ້ອງ ຢູ່ຂ້າງເທິງນີ້ຍັງມີຢູ່ເດ້ ເປັນໂຕລິນ ສັດປ່າຕ່າງໆທີ່ຍັງເປັນສັດສະຫງວນນີ້ກໍຍັງຫຼວງຫຼາຍຢູ່ພີ່ນ້ອງ. ທາງເຂດນີ້ຍັງເປັນເຂດທີ່ວ່າອຸດົມສົມບູນ ເປັນເຂດທີ່ວ່າອຸດົມສົມບູນ. ເພິ່ນມາແຕ່ສວນແຕ່ໄຮ່ເພິ່ນພີ່ນ້ອງເນາະ ພາຍອາຈ້ອຍມາພ້ອມ. ອັນນີ້ຄືວິຖີຊີວິດຊາວບ້ານເຂົາເຈົ້າ. ສະບາຍດີ ມາແຕ່ຊຽງເລີ ມາແຕ່ໄຮ່ບໍ່? ສະໝໍເປາະ ໂອ້ ເພິ່ນມາແຕ່ເມືອງພີ່ນ້ອງເນາະ ເພິ່ນມາແຕ່ເມືອງນະ ຄືເພິ່ນມາແຕ່ເມືອງ. ຍັງບໍ່ໄດ້ກິນເລີຍ ຕອນເຊົ້ານີ້ຍ່າງມາພີ້ ບໍ່ມີກິນ ບໍ່ມີຫຍັງກິນ. ໂອ້ ລູກນີ້ກໍບໍ່ທັນກິນເຂົ້າແມ່ນບໍ່? ບໍ່ທັນ ບໍ່ທັນກິນເຂົ້າ. ມັນ ເຮັດອັນນີ້ດູ ຂອບໃຈຫຼາຍໆ ສາມຖົງກິນເມືອນຳທາງ. ດຽວກູກູ ກູກູເນາະ ກູກູແມ່ນນົບເນາະ. ຂອບໃຈເດີ ຂອບໃຈ ຂອບໃຈ ອີ່ແມ່ສາມຖົງ ຄົນລະສາມຖົງ. ກິນນ້ຳຍ່າງນຳ ຂອບໃຈເດີລູກເອີຍ. ໂດຍ ໂດຍ ສູ້ໆ ຫາເງິນຂາຍ ຊື້ໄດ້ຂາຍໝານ ມື້ລະໄປຫາອີກ ໄປຫາຜັກລະໄປຂາຍ ທຸກມື້ເລີຍເນາະ. ໂອ້ ເພື່ອຊິໄດ້ເງິນ ບໍ່ງ່າຍ ບໍ່ມີແພຢາງໃສ່ເລີຍ ແຂ່ງຝົນໝົດເລີຍ ບໍ່ມີ. ໂອ້ ເພິ່ນຢູ່ບ້ານໃດນີ້? ບ້ານອາວາວ ບ້ານອາວາວພຸ້ນ. ໂອ້ ໄກໄດ໋ ຍ່າງເຂົ້າໄປໄກເຕີບພີ່ນ້ອງ. ໃຄແດ່ແຕ່ຂາຍເບິດເນາະ. ຂອບໃຈ ຂອບໃຈເດີລູກເອີຍ. ໂດຍ ເພິ່ນບໍ່ໄປນຳເຮົາເນາະ ເພິ່ນຊິໄປພຸ້ນລະ ເພິ່ນຊິຍ່າງເອງເນາະ. ສາມແມ່ລູກພີ່ນ້ອງເອີຍເນາະ ເພິ່ນຍ່າງໄປຂາຍເຄື່ອງນະ ເພື່ອຈະໄປບ້ານອາວາວ. ເຮົາກາຍເພິ່ນມາແລ້ວ ແຈກຂະໜົມໜ້ອຍໜຶ່ງ ແຕ່ວ່າຊວນເພິ່ນຂຶ້ນລົດແລ້ວເພິ່ນບໍ່ໄປນຳ ເພິ່ນຈະຍ່າງເອົາ. ເພິ່ນຈະຍ່າງຫາອັນພີ່ນ້ອງເພິ່ນນະ ຢູ່ທີ່ບ້ານພິນເບນີ້ແຫຼະພີ່ນ້ອງເນາະ. ເຮົາກໍເດີນທາງກັນຕໍ່ພີ່ນ້ອງເອີຍເນາະ ເສັ້ນທາງຍັງໄກນະ ກໍຈະເຂົ້າໄປ ດຽວຖ່າຍບັນຍາກາດໃນຊ່ວງລະດູຝົນ ຢູ່ທາງເຂດນີ້ໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງ. ບັນຍາກາດກໍຄືເຫັນເລີຍພີ່ນ້ອງເນາະ ເປັນເຮືອນຊານໄມ້ຍົກສູງຢູ່ທາງເຂດນີ້ ຖືວ່າເປັນໝູ່ບ້ານທີ່ວ່າຍັງອຸດົມສົມບູນນະ ຍັງມີຄວາມໝັ້ນຄົງກວ່າເຂດອື່ນນະ. ບາງເຂດທາງບ້ານເຮົາກໍບໍ່ມີນະ ບາງຄອບຄົວ. ອັນນີ້ຄືສວນຄືໄຮ່ຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ພີ່ນ້ອງ. ຊ່ວງນີ້ເຂົາກໍເລີ່ມທີ່ຈະປູກເປັນພວກກາເຟພີ່ນ້ອງເນາະ ເປັນພວກກາເຟ ເປັນຕົ້ນຢາງບົງນະ ເປັນມັນຕ່າງໆ ພີ່ນ້ອງເອີຍ. ໂອ້ ປູກຜັກພ້ອມຕິອັນນີ້ ເພິ່ນປູກຜັກໄວ້ພ້ອມນະ. ເປັນຕາຢາກໄດ້ດິນແຖວເຂດນີ້ໄວ້ພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານພີ່ນ້ອງຊົນເຜົ່າກະໂດພີ່ນ້ອງ. ເພິ່ນຕັ້ງເຮືອນຊານນີ້ຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມນະ. ເຮືອນຊານທາງເຂດນີ້ກໍຊິເປັນເຮືອນຊານຍຸກເກົ່າພີ່ນ້ອງນະ ເປັນເຮືອນຊານຍຸກເກົ່າທີ່ເຮົາຈະພົບເຫັນນະ ທາງເຂດໃກ້ໆເມືອງ. ສ່ວນຫຼາຍກໍຊິເປັນເຮືອນໄມ້ຍົກສູງພີ່ນ້ອງ ເປັນເຮືອນໄມ້ຍົກສູງຂຶ້ນແບບຊີ້. ມາໃນຊ່ວງແບບນີ້ນີ້ລະ ຫຼື ມາໃນຍາມນີ້ນີ້ແມ່ນເພິ່ນມຸງກະເບື້ອງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ແອ້ມຝາໄມ້ຍົກສູງແບບຊີ້ນະ ໄມ້ຕາມກ້ອງຕາລ່າງນີ້ເປັນໄມ້ທີ່ວ່າຊາວບ້ານເອົາໄວ້ເຮັດເຮືອນຫຼັງໃໝ່. ສະບາຍດີ ເບັນຊວນ ສະບາຍດີ. ໂອ້ ສານຜ້າກະແຕະ ໂອ້ ສານເຮືອນ ເຮັດກະແຕະ ຝາເຮືອນບໍ່? ເຮືອນນັ້ນບໍ່? ເອີ. ໂອ້ ເອົາ ເຮັດເລີຍ ຕາມສະບາຍ ຕາມສະບາຍນະ. ເຮັດເຮືອນຄົວເດ້ ເຮັດເຮືອນຄົວ. ໂດຍ. ເອີ ເພິ່ນເຮັດເຮືອນຄົວເດ້ພີ່ນ້ອງເນາະ. ອັນນີ້ຄືວິຖີຊີວິດຂອງໄທບ້ານເຂົາເຈົ້ານະ ເຮັດເອງເລີຍ. ເຮັດເອງ. ຈັກມື້ແລ້ວເຮັດເຮືອນຄົວ? ສາມມື້ ຫ້າຫົກມື້ແລ້ວ ມັນ ຫ້າຫົກມື້ ເຮັດຜູ້ດຽວ. ເຮັດຜູ້ດຽວເນາະ. ບໍ່ໄດ້ມີອຸປະກອນທັນສະໄໝເດ້ພີ່ນ້ອງ ນີ້ເຫັນບໍ່? ໂດຍ. ກໍເປັນໃຊ້ຜ້ານີ້ ຜ້າງໍນີ້ນະເນາະ ມີແຕ່ຜ້ານີ້ແຫຼະທີ່ເພິ່ນໃຊ້ນະ. ອັນນີ້ຄືບ້ານຫຍັງອີ່ພໍ່? ຫຍັງ? ບ້ານຫຍັງນີ້? ບ້ານທ່ຽງຕັງໂກ. ໂອ້ ຕັງໂກງບໍ່ອັນນີ້? ໂດຍ. ໂອ້ ຍ້າຍມາຢູ່ພີ້ບໍ່? ໂອ້ ຍ້າຍເຮັດຖຽງບ້ານພຸ້ນ. ອັນນີ້ເຂົາຮ້ອງວ່າຖຽງເນາະ. ໂອ້ ຮີດຄອງລະຢູ່ພຸ້ນລະຮ້ອງວ່າບ້ານ. ເອີ ໂດຍ ໂດຍ. ໂອ້ ອັນນີ້ຄືຖຽງເດ້ພີ່ນ້ອງເນາະ ບໍ່ແມ່ນເຮືອນຊານເພິ່ນແທ້ໃດ. ອັນນີ້ຄືຖຽງເພິ່ນນະ. ມາແກ້ຮີດຢູ່ບ້ານ. ຖ້າວ່າເຮັດຮີດເຮັດຫຍັງໄດ້ໄປແກ້ຢູ່ບ້ານ. ເອີ ໂອ້ ມີສວນນະ. ອັນນີ້ເປັນເພິ່ນມາຢູ່ສວນ ແລ້ວກໍເພິ່ນເຮັດເຮືອນແບບຊີ້ ແລ້ວກໍຢູ່ເລີຍເນາະ. ໂດຍ. ຖ້າວ່າການແກ້ຮີດຕ່າງໆ ແລ້ວກໍໄປບ້ານຕັງໂກງພຸ້ນແຫຼະພີ່ນ້ອງເນາະ ພຸ້ນແຫຼະ. ເມືອບ້ານ. ອອກໄປຊາຍແດນລາວຫວຽດພຸ້ນບໍ່ອີ່ພໍ່? ໂດຍ. ໂອ້ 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 ເອົາ ຖຽງເພິ່ນຫຼັງບັກໃຫຍ່ໆເລີຍ ເປັນຖຽງໄມ້ນະ. ອັນນີ້ຄືອີ່ພໍ່ເພິ່ນກຳລັງຈະເຮັດຜ້າກະແຕະ ເພື່ອຈະມາເຮັດເຮືອນຄົວພີ່ນ້ອງນະ. ນີ້ເຮືອນຄົວຫຼັງນີ້ ເອົາໄມ້ຈາກທຳມະຊາດນະ ມາເຮັດເຮືອນຄົວພີ່ນ້ອງເນາະ. ນີ້ ກະຖືວ່າເປັນເຮືອນຄົວທີ່ວ່າໝັ້ນຄົງເຕີບເດ້ພີ່ນ້ອງເອີຍເນາະ ແໜ້ນໜານະ ມຸງສັງກະສີເດີ. ມຸງກັງສັງກະສີ ແອ້ມຜ້າກະແຕະ. ອັນນີ້ຄືເຮືອນຄົວຂອງເຂດຊົນນະບົດລາວເຮົາ. ສະບາຍດີແມ່. ສະບາຍດີ. ບັນຊວນເຮັດຫຍັງ? ເອີຍ. ເອົານ້ຳບໍ່? ເອີ. ໂອ້ ເອີ ເຮັດເຮືອນຄົວສອງໝ່ອງເນາະ. ອັນນີ້ກໍເຮືອນຄົວບໍ່? ເອີ ເຮືອນຄົວແລ້ວ ເຮັດໃໝ່ເລີຍ ເຮືອນຄົວລູກ. ໂອ້ ເຮັດໃຫ້ລູກ ເອີ ໃຫ້ລູກໃຫ້ແມ່. ເອົາເມຍໃໝ່. ໂອ້ ຢາກແຍກແລ້ວ. ແຕ່ງງານໃໝ່ລະແຍກເຮືອນຄົວເນາະ. ໂດຍ. ໂອ້ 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 ເອົາ ອັນນີ້ການແຕ່ງງານນີ້ ທາງເຂດນີ້ແມ່ນແຍກເຮືອນແຍກຊານ ແລະ ແຍກເຮືອນຄົວ ແຕ່ວ່າການກິນການຢູ່ຍັງກິນນຳກັນຢູ່ພີ່ນ້ອງເອີຍ ຕ່າງແຕ່ວ່າແຍກເຮືອນຄົວຊື່ໆ. ອັນນີ້ຄືຫວ່າງເພິ່ນເຮັດເຮືອນຄົວໃຫ້ລູກເພິ່ນນະ ເຮືອນຄົວໃຫ້ລູກເພິ່ນ. ຜູ້ເປັນພໍ່ນີ້ກຳລັງເຮັດ. ອ້າວ ຍ່າງເລາະພີ່ນ້ອງ ເອົາ ຍ່າງເລາະ. ອັນນີ້ຄືຖຽງນະ ເປັນຖຽງບ້ານຕັງໂກ. ທຳອິດບ່າວໂນດກໍວ່າຄິດວ່າເປັນບ້ານນະ ແທ້ໆແລ້ວເປັນຖຽງເພິ່ນ. ຖຽງເພິ່ນມີແຕ່ຫຼັງບັກໃຫຍ່ໆ ພີ່ນ້ອງເອີຍເນາະ ຖຽງເພິ່ນມີແຕ່ຫຼັງບັກໃຫຍ່ໆເລີຍນະ. ເປັນເຮືອນແອ້ມຝາກະແຕະ ມຸງກະເບື້ອງພີ່ນ້ອງ. ເຂົາມາຢູ່ໄຮ່ຢູ່ສວນເຂົາເຈົ້າ ຊາວບ້ານເຂົາເຈົ້າຢູ່ທາງເຂດນີ້ ເຂົາມາຢູ່ໄຮ່ຢູ່ສວນແລ້ວ ເຂົາສ້າງເປັນເຮືອນຫຼັງໃຫຍ່ແບບຊີ້ໄວ້ນະ ແຕ່ເວລາການແກ້ຮີດຕ່າງໆ ເຮັດຮີດຕ່າງໆນະ ເຂົາຈະກັບໄປບ້ານເຂົາຄືນພີ່ນ້ອງເນາະ ກັບໄປແກ້ຢູ່ບ້ານພຸ້ນ. ສະນັ້ນຢູ່ທາງເຂດນີ້ນີ້ ເຂົາຈະຮ້ອງວ່າຖຽງພີ່ນ້ອງ ເຂົາຈະບໍ່ຮ້ອງວ່າເຮືອນເດີ. ອັນນີ້ກໍຊິເປັນອີກຫຼັງໜຶ່ງທີ່ວ່າຊາວບ້ານເຂົາເຈົ້າຢູ່ຂ້າງໃນແບບຊີ້ນະ ເປັນສວນເປັນໄຮ່ຂອງເຂົາໝົດນະພີ່ນ້ອງ ຂ້າງໃນແບບນີ້ເນາະ. ນ້ຳນີ້ອາດຈະໃຊ້ເປັນນ້ຳລິນເດີ ນ້ຳລິນທີ່ເຂົາຕໍ່ມາ ອັນນີ້ເຂົາຕໍ່ເອງພີ່ນ້ອງເນາະ. ຊ່ວງນີ້ນ້ຳບໍ່ມີນະ ສົງໄສຫວ່າງເຮັດນ້ຳລິນນີ້ເພແລ້ວພີ່ນ້ອງເອີຍເນາະ ນ້ຳມັນຈຶ່ງບໍ່ອອກມາແບບຊີ້. ປົກກະຕິນີ້ນ້ຳມັນໄຫຼຕະຫຼອດປີນະ ແຕ່ວ່າມັນບໍ່ເປບໍ່ເພຢູ່ຂ້າງເທິງພຸ້ນພີ່ນ້ອງເນາະ. ອັນນີ້ຄືບໍລິເວນສວນ ເປັນສວນເປັນໄຮ່ຂອງເຂົາ. ຖຽງເພິ່ນຫຼັງບັກໃຫຍ່ໆ ຖຽງເພິ່ນເນາະ ບໍ່ຄືກັບເຮືອນເຮົາເດ້ພີ່ນ້ອງ ເຮືອນເຮົາຫຼັງນ້ອຍໆໜຶ່ງນະ ອັນນີ້ຄືຖຽງນະ. ເຮືອນຫຼັງໃຫຍ່ເພິ່ນກໍຢູ່ບ້ານພຸ້ນພີ່ນ້ອງເນາະ ຢູ່ບ້ານໃຫຍ່ພຸ້ນ ແລ້ວກໍຮີດຕ່າງໆກໍເຮັດຢູ່ພຸ້ນ. ອ້າວ ດຽວຍ່າງເລາະໆ ພີ່ນ້ອງເອີຍເນາະ ຕາມກ້ອງຕາລາງຄືເຫັນນີ້ກໍຊິເປັນດ້ວນຟືນເພິ່ນນະ ເອົາໄວ້ແຕ່ງຢູ່ຄົວກິນເດີ ແຕ່ລະຫຼັງຄາເຮືອນເຮົາຈະເຫັນດອກ ເຮືອນຊານເຂົາເຈົ້ານະ ເປັນເຮືອນຊານແບບລັກສະນະແບບຊົນເຜົ່າເດີ ລັກສະນະຊົນເຜົ່າທາງເບື້ອງນີ້ພີ່ນ້ອງເອີຍເນາະ. ໂອ້ ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ເຮັດເຮືອນບໍ່? ຕໍ່ເຕີມເຮືອນຄົວ. ໂອ້ ເຮັດເອງເລີຍເນາະ ເປັນຊ່າງເອງພີ່ນ້ອງ. ອ້າວ ເພິ່ນເປັນຊ່າງເອງເພິ່ນນະ. ເຮັດໄດ້ຈັກມື້ແຫຼະ? ໄດ້ສອງສາມມື້. ໂອ້ ໂອ້ ເຈົ້າບໍ່ແມ່ນຄົນທາງພີ້ຕິ? ໄປຢູ່ວຽງພຸ້ນ. ມາເອົາເມຍຢູ່ພີ້ບໍ່? ໂດຍ. ໂອ້ ມາເອົາເມຍຢູ່ພີ້ຈັກປີແລ້ວ? ໄດ້ 8 ປີແລ້ວ. 8 ປີແລ້ວ. ໄດ້ເມືອບ້ານຢູ່ບໍ່? ເມືອ ຫາກະມາ. ໂອ້ ເພິ່ນເປັນຄົນວຽງຈັນ. ຢູ່ທາງບ້ານໃດອ້າຍ? ບ້ານເຈົ້າ? ຢູ່ໂນນສະຫວ່າງ ຕົວແຂວງວຽງຈັນເລີຍ. ຕົວແຂວງວຽງຈັນ. ໂອ້ ອ້າວ ເພິ່ນມາແຕ່ວຽງຈັນນະ ມາເອົາເມຍຢູ່ທາງເມືອງສະໝວຍ ແຂວງສາລະວັນ ພີ່ນ້ອງເອີຍເນາະ. ມາໄກເຕີບນະ ເກືອບ 1000 ກິໂລເນາະ. ໂດຍ ຫຼາຍປີແຫຼະມາຢູ່ພີ້ ໄປໆມາໆ. ເພິ່ນກຳລັງຕໍ່ເຕີມເຮືອນຄົວເພິ່ນພີ່ນ້ອງເນາະ. ໄດ້ເມຍທາງເຂດນີ້ແຫຼະ ແບບສະໄຕຊົນເຜົ່າເລີຍເນາະ. ໂດຍ. ໄປໄຮ່ໄປສວນນຳເຂົາບໍ່? ໄປ. ໄດ້ໄປແບກຟືນນະ ເຮັດໄຮ່ເຮັດສວນແດ່ໜ້ອຍເນາະ. ທາງຢູ່ ມາຢູ່ນຳເຂົາແບບນີ້ກໍຕ້ອງ ບໍ່ຄືກັບຢູ່ທາງບ້ານເນາະ ແຕກຕ່າງກັນຫຼາຍ. ທາງເຮົາ ເຮົາເຮັດນານະ ທາງນີ້ເຂົາເຮັດໄຮ່ພີ່ນ້ອງເອີຍ ຂຶ້ນພູລົງພູນະ. ຂອບອົກຂອບໃຈເດີ. ໂດຍ ໂດຍ. ອ້າວ ນີ້ ອັນນີ້ຄືຄົນລາວລຸ່ມເຮົາທີ່ວ່າເພິ່ນມາເອົາເມຍຢູ່ພີ້ພີ່ນ້ອງເນາະ. ເພິ່ນມາເອົາເມຍທາງບ້ານຊົນເຜົ່ານະ. ອ້າວ ຄວາມຮັກແພງພີ່ນ້ອງເອີຍເນາະ. ອັນນີ້ອາດຈະເປັນພົມລິຂິດເພິ່ນ ເພິ່ນມາ 8 ປີແລ້ວ ເພິ່ນມາຢູ່ທາງພີ້ນະ. ປ້າ ເຮືອນເພິ່ນຫຼັງບັກໃຫຍ່ໆເລີຍນະ. ຈະເປັນຖຽງເດີພີ່ນ້ອງເນາະ. ເຮືອນຢູ່ແບບນີ້ນີ້ ເຂົາເຈົ້າຈະຮ້ອງວ່າຖຽງພີ່ນ້ອງເນາະ. ເຂົາຈະຮ້ອງວ່າຖຽງນະ. ຫຼັງໃຫຍ່ຫຼັງນ້ອຍກໍຢ່າ ຖ້າວ່າຍ້າຍອອກມາແຕ່ບ້ານໃຫຍ່ແລ້ວ ມາຢູ່ແບບນີ້ນີ້ ເຂົາຈະຮ້ອງວ່າຖຽງນະ. ເພາະວ່າຮີດຄອງເຂົາຕ່າງໆນີ້ ຍັງຢູ່ທາງບ້ານພຸ້ນພີ່ນ້ອງນະ ຍັງຢູ່ທາງບ້ານ. ຖ້າວ່າໄປແກ່ຮີດແກ່ຄອງ ກັບໄປບ້ານເກົ່າພີ່ນ້ອງເນາະ. ຍ່າງໄປເລື້ອຍໆ ພີ່ນ້ອງເອີຍເນາະ. ພີ່ນ້ອງ ຢູ່ທາງເຂດນີ້ເພິ່ນກໍປູກກາເຟຄືກັນພີ່ນ້ອງເນາະ. ອັນນີ້ຄືກາເຟພັນພື້ນບ້ານເພິ່ນ ແຕ່ວ່າບ່າວໂນດບໍ່ຮູ້ຄືກັນວ່າເປັນກາເຟຊະນິດໃດນະ. ຕາມເຂດຊາຍແດນລາວຫວຽດນາມ ຕາມເຂດພູດອຍຕ່າງໆນະ ຊາວບ້ານເຂົາເຈົ້າຈະປູກກາເຟກັນ ບໍ່ວ່າຈະເປັນທາງແຂວງສະຫວັນນະເຂດເຮົາກໍມີພີ່ນ້ອງເນາະ. ທາງເມືອງສະໝວຍກໍມີ ທາງປາກຊ່ອງກໍມີພີ່ນ້ອງນະ. ອັນນີ້ເພິ່ນຈະປູກກາເຟກັນນະ ຂາຍໄປຊາຍແດນຫວຽດນາມ ຂາຍໃຫ້ກັບຄົນຫວຽດນາມແດ່ພີ່ນ້ອງ ແລ້ວກະຂາຍສົ່ງໄປຕາມເມືອງແດ່ນະ. ໂອ້ ເນາະ ອັນນີ້ຄືກາເຟພັນພື້ນເມືອງເພິ່ນນະ ບໍ່ຮູ້ ບໍ່ຮູ້ເດີພີ່ນ້ອງ ເປັນພັນກາເຟຫຍັງ. ກະເປັນໝູ່ບ້ານແບບເດີມໆ ບາດນີ້ເດ້ພີ່ນ້ອງເນາະ. ທາງເຂດນີ້ນີ້ ບາງຄົນກະມາຢູ່ທາງນີ້ກະຊິມີໄຮ່ມີສວນໃຫຍ່ແລ້ວ ແລ້ວກະເຮັດເຮືອນໄປພ້ອມພີ່ນ້ອງເນາະ. ອັນນີ້ຄືເຂົາຍ້າຍມາຢູ່ແບບຖາວອນເລີຍ ແຕ່ວ່າເພິ່ນຈະບໍ່ຮ້ອງວ່າເຮືອນພີ່ນ້ອງ ຫຼັງໃຫຍ່ສ່ຳນີ້ກະຢ່າເນາະ ຈະເປັນເຮືອນດິນ ເຮືອນກໍ່ ເຮືອນປູນແບບນີ້ ເພິ່ນຈະບໍ່ຮ້ອງວ່າເຮືອນ ເພິ່ນຈະຮ້ອງວ່າຖຽງນະ. ເພາະວ່າຮີດຄອງຕ່າງໆ ຮີດເພິ່ນຕ່າງໆ ເພິ່ນປະໄວ້ຢູ່ທາງບ້ານໃຫຍ່. ສະນັ້ນທາງນີ້ເພິ່ນຈະຮ້ອງວ່າຖຽງຄືເກົ່າພີ່ນ້ອງເອີຍເນາະ. ຈົນເພິ່ນຍ້າຍຮີດເພິ່ນມາພຸ້ນແຫຼະພີ່ນ້ອງເນາະ ຮີດຄອງເພິ່ນມາພຸ້ນແຫຼະເນາະ ຫຼືວ່າຜີບັນພະບຸລຸດເນາະ ມາຢູ່ຖຽງນີ້ ເພິ່ນຈຶ່ງຮ້ອງວ່າເຮືອນພີ່ນ້ອງ. ອັນນີ້ຄືການຂົນສົ່ງຂອງລາວເຮົາພີ່ນ້ອງເນາະ ກະເຂົາກະຊິໃຊ້ລົດຈັກນະພີ່ນ້ອງເອີຍ. ອັນນີ້ຄືເຂົາມາແຕ່ຫວຽດນາມພຸ້ນເດ້ພີ່ນ້ອງເນາະ ເຂົາມາແຕ່ຫວຽດນາມ. ຄົນທາງເຂດນີ້ນີ້ຢາກຄືຄົນຫວຽດນາມພີ່ນ້ອງເນາະ ຄົນທາງເຂດນີ້ຢາກຄືຄົນຫວຽດນາມ. ພີ່ນ້ອງ ກ່ອນທີ່ຈະເດີນທາງເຂົ້າໄປເຂດຊາຍແດນລາວຫວຽດນາມ ເຮົາຕ້ອງໄດ້ຜ່ານແມ່ນ້ຳນີ້ຊະກ່ອນເນາະ. ອັນນີ້ຄືແມ່ນ້ຳອີເມີຍພີ່ນ້ອງເນາະ ແມ່ນ້ຳອີເມີຍນະ ໄຫຼມາແຕ່ປະເທດຫວຽດນາມ ຈະໄຫຼໄປໃສ່ແມ່ນ້ຳເຊລະມັງ ແລ້ວກໍຈະໄຫຼໄປໃສ່ແມ່ນ້ຳເຊລະນອງ ອອກໃສ່ເຊບັ້ງຫຽງພີ່ນ້ອງເອີຍເນາະ. ແມ່ນ້ຳຢູ່ທາງເຂດນີ້ເປັນແມ່ນ້ຳທີ່ວ່າຍັງໃສສະອາດຢູ່ພີ່ນ້ອງເນາະ. ຊາວບ້ານເຂົາເຈົ້າກໍໃຊ້ແມ່ນ້ຳນີ້ແຫຼະໃນການອາບນ້ຳນະ ຫາຢູ່ຫາກິນພີ່ນ້ອງເນາະ ກໍຄືແມ່ນ້ຳອີເມີຍນີ້ນະ. ບັນຍາກາດກຳລັງດີ ນ້ຳຈະບໍ່ຂຶ້ນສູງພີ່ນ້ອງ ຢູ່ທາງເຂດນີ້. ບ່າວໂນດກໍບໍ່ເຂົ້າໃຈຄືກັນວ່າເປັນຫຍັງນ້ຳມັນຄືບໍ່ຂຶ້ນສູງເນາະ. ແຕ່ວ່າທາງບ້ານເຮົານະ ຝົນຕົກ 2-3 ອາທິດ 4 ອາທິດພີ່ນ້ອງ ນ້ຳມັນກໍຈະຂຶ້ນສູງນະ. ຫຼືວ່າເປັນນຳຍ້ອນເພິ່ນຢູ່ເຂດພູດອຍແດ່ ຢູ່ພູສູງແດ່ບໍ່ພີ່ນ້ອງເນາະ ນ້ຳມັນກໍເລີຍວ່າບໍ່ສູງເທົ່າຢູ່ບ້ານເຮົານະ. ເວລາຝົນຕົກຫຍັງຕ່າງໆ ກໍນ້ຳມັນກໍຈະໄຫຼລົງໄປໃສ່ທາງໃຕ້ເຮົາພຸ້ນແຫຼະພີ່ນ້ອງເນາະ ຫຼືວ່າທາງລຸ່ມເຮົາພຸ້ນແຫຼະພີ່ນ້ອງເອີຍ. ເອົາ ອັນນີ້ກໍຄືວິວທິວທັດລະຫວ່າງທາງພີ່ນ້ອງເນາະ ເປັນສາຍພູຂັ້ນລະຫວ່າງລາວກັບຫວຽດນາມພີ່ນ້ອງ. ມາຊ່ວງນີ້ກໍບັນຍາກາດພູຜາປ່າດົງຢູ່ທາງເຂດນີ້ກໍກຳລັງດີເລີຍພີ່ນ້ອງ. ເທິງໆລົງໄປນັ້ນກໍຊິເປັນໄຮ່ເປັນສວນຂອງຊາວບ້ານເຂົາເຈົ້ານະ ຢູ່ຕາມຕີນພູນີ້ໄປ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າ ໂອ້ຍ ຝົນຕົກແດ່ ໜາວແດ່ພີ່ນ້ອງເອີຍ ອາກາດມືດຄຶ້ມໝົດມື້ເລີຍ. ເມືອພຸ້ນເນາະ ໂອ້ ບ້ານອາວາວ ເມືອສີ່ຄົນໄດ້ບັດນີ້ພີ່ນ້ອງເອີຍເນາະ. ເພິ່ນບໍ່ຂຶ້ນລົດນຳພວກເຮົານະ ເພິ່ນມາກັນຫຼາຍຄົນ ລົດເຮົາກໍເປັນລົດຈັກທີ່ວ່າມີເຄື່ອງແດ່ນະ ຊາວບ້ານເພິ່ນກໍເກງໃຈ ເພິ່ນກໍບໍ່ຂຶ້ນນຳ. ເພິ່ນຈະເມືອບ້ານອາວາວພີ່ນ້ອງເນາະ ຫ່າງຈາກນີ້ປະມານ 2 ຫາ 3 ກິໂລແມັດນີ້ແຫຼະ ກໍຈະຮອດແລ້ວ. ອັນນີ້ຄືວິຖີຊີວິດຕົວຈິງຂອງຊາວບ້ານເຂົາເຈົ້າ ຢູ່ທາງເຂດນີ້ພີ່ນ້ອງເນາະ. ເຂົາຈະຍ່າງອອກໄປຂາຍເຄື່ອງນະ ຕາມຕົວເມືອງຕ່າງໆ ຫຼັງຈາກຂາຍເຄື່ອງແລ້ວ ເຂົາກໍຈະຍ່າງກັບເມືອບ້ານເຂົາເຈົ້າພີ່ນ້ອງເນາະ. ພີ່ນ້ອງ ນີ້ກໍຄືບັນຍາກາດເນາະ ໃນເດືອນ 6 ຂອງເມືອງສະໝວຍ ແຂວງສາລະວັນ. ຊ່ວງນີ້ກໍຄືຊ່ວງລະດູຝົນແຫຼະພີ່ນ້ອງເນາະ. ທາງເຂດນີ້ນີ້ຈະໄດ້ຮັບສອງລະດູການ ຈົນຮອດເດືອນ 12 ພຸ້ນແຫຼະພີ່ນ້ອງ ກໍຄືຝົນແດ່ ໜາວແດ່ນະ. ອາກາດຈະໜາວ ກະແຕກຕ່າງກັບຢູ່ທາງບ້ານເຮົາຫຼາຍ ແລະກະໜາວກວ່າບ້ານເຮົາຫຼາຍພີ່ນ້ອງ ເພາະວ່າຢູ່ເຂດນີ້ກະເປັນເຂດພູດອຍພູສູງນະ. ກ່ອນເຮົາຈະມາຮອດຈຸດນີ້ໄດ້ກະຕ້ອງໄດ້ຜ່ານ ໂອ້ຍ ພູສູງມາຫຼາຍເຕີບພີ່ນ້ອງເນາະ ພູສູງມາຫຼາຍເຕີບນະ. ກ່ອນຈະເຂົ້າໄປຫວຽດນາມກະຕ້ອງໄດ້ຜ່ານເມືອງນີ້ຊະກ່ອນພີ່ນ້ອງ. ເປັນເມືອງທີ່ວ່າອາກາດໜາວ ແລະກະອາກາດຝົນນະ ເກືອບວ່າເກືອບຕະຫຼອດປີພີ່ນ້ອງ. ບັນຍາກາດທີ່ເຫັນເປັນບັນຍາກາດພູດອຍທີ່ວ່າເໝາະແກ່ການເຮັດເປັນສະຖານທີ່ທ່ອງທ່ຽວ ຮັບນັກທ່ອງທ່ຽວເຂົ້າມາຫຼິ້ນມາທ່ຽວນະ ມາເບິ່ງບ້ານເຮືອນອັນເກົ່າ ມາເບິ່ງເຮືອນໄມ້ ແລ້ວກໍມາເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ພີ່ນ້ອງ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເນາະ ທີ່ວ່າບ່າວໂນດກັບ ຜ.ອ. ສີຫອມ ໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດຽວເຮົາສອງຄົນກໍຈະພາກັນເດີນທາງເຂົ້າໄປຂ້າງໃນເລິກພຸ້ນແຫຼະພີ່ນ້ອງເນາະ ເຂົ້າໄປຊາຍແດນລາວຫວຽດນາມ. ດຽວຕິດຕາມຮັບຊົມໄປນຳກັນພີ່ນ້ອງ.